ໂດຍການນຳພາຂອງທ່ານນາງ ນົງນຸດ ແກ້ວມະນີໄຊ ຫົວໜ້າໂຄງການເພື່ອນ້ອງຕ່າງແດນພ້ອມຄະນະ, ໂດຍການເຂົ້າຮ່ວມຕ້ອນຮັບຂອງທ່ານ ບຸນມາ ໄຊຍາວົງສາ ປະທານແນວລາວສ້າງຊາດເມືອງໄຊບູລີ, ມີຫົວໜ້າຫ້ອງວ່າການເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ພາກສ່ວນທີ່ກ່ຽວຂ້ອງ, ແຂກທີ່ຖືກເຊີນ, ຄູອາຈານ, ນ້ອງນັກຮຽນ, ການຈັດຕັ້ງບ້ານເຂົ້າຮ່ວມ. ໃນພິທີໄດ້ມີການຖວາຍເຄື່ອງໄສຍະທານ ແລະ ປັດໄຈແດ່ພະສົງບ້ານດົງໄຟວັນ ຈຳນວນໜຶ່ງອົງ, ມອບປຶ້ມຂຽນ, ບິກຂຽນ, ສໍດຳ, ອຸປະກອນກິລາ, ເຄື່ອງອຸປະໂພກບໍລິໂພກ, ທຶນການສຶກສາ ຈຳນວນ 60 ທຶນ ໃຫ້ໂຮງຮຽນສາມແຫ່ງຄື ໂຮງຮຽນປະຖົມສົມບູນດົງໄຟວັນ, ປະຖົມສົມບູນນາເຮືອງ, ປະຖົມສົມບູນໜອງຂຽດເຫຼືອງ, ລວມມູນຄ່າທັງໝົດ 64 ລ້ານກວ່າກີບ. ນອກນີ້ກໍຍັງໄດ້ມອບເຄື່ອງທີ່ລະນຶກໃຫ້ຜູ້ອາວຸໂສ 10 ຄົນໃນສາມບ້ານດັ່ງກ່າວ, ແຈກຢາຍອາຫານທ່ຽງໃຫ້ນ້ອງນັກຮຽນທີ່ມາຮ່ວມພາຍໃນງານທັງໝົດໜຶ່ງຄາບ, ມອບຮູບພາບຂະບວນຟ້ອນຂອງນັກຮຽນໂຮງຮຽນ ມສ ສາລະພູມ ທີ່ໄດ້ໄປຮ່ວມສະແດງບົດຟ້ອນໃນງານບຸນນະມັດສະການພະທາດພະນົມ ປະຈຳປີ 2025 ທີ່ຜ່ານມາ ໃຫ້ໂຮງຮຽນ ມສ ສາລະພູມ ໄວ້ເປັນທີ່ລະລຶກ ແລະ ມອບເງິນລາງວັນນ້ຳໃຈໃຫ້ທີມຂະບວນຟ້ອນຂອງນ້ອງນັກຮຽນໂຮງຮຽນ ມສ ສາລະພູມ ທີ່ໄດ້ມາຮ່ວມສະແດງໃນພິທີຄັ້ງນີ້ດ້ວຍ. ເພື່ອສະແດງຄວາມຂອບໃຈຕໍ່ທີມງານໂຄງການເພື່ອນ້ອງຕ່າງແດນ, ການນຳເມືອງໄຊບູລີຈຶ່ງໄດ້ມອບໃບສັນລະເສີນຂອງທ່ານເຈົ້າເມືອງໄຊບູລີ ໃຫ້ກັບຄະນະທີມງານໂຄງການເພື່ອນ້ອງຕ່າງແດນ ຈຳນວນ 20 ທ່ານ, ມອບຮູບພາບຄະນະບໍລິຫານງານພັກເມືອງໄຊບູລີ ໃຫ້ໂຄງການເພື່ອນ້ອງຕ່າງແດນໄວ້ເປັນທີ່ລະນຶກ, ການຈັດຕັ້ງບ້ານສາມບ້ານ ພ້ອມດ້ວຍປະຊາຊົນກໍໄດ້ມອບເຂົ້າສານໜຽວຈຳນວນໜຶ່ງໃຫ້ໂຄງການເພື່ອນ້ອງຕ່າງແດນ, ພ້ອມທັງຈັດພິທີບາສີສູ່ຂວັນ ອວຍໄຊໃຫ້ພອນແດ່ການນຳເມືອງ ແລະ ທີມງານໂຄງການເພື່ອນ້ອງຕ່າງແດນຕາມຮີດຄອງປະເພນີທາງການ. ຕະຫຼາດນັດເຊື່ອມຈອດການພົວພັນການຄ້າ ແລະ ເຜີຍແຜ່ການໂຄສະນາຜະລິດຕະພັນຂອງວິສາຫະກິດຫວຽດນາມ-ລາວ ປີ 2025 ໄດ້ເປີດຂຶ້ນໃນວັນທີ 20 ພະຈິກ ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ ແລະ ໄດ້ປິດຢ່າງເປັນທາງການໃນວັນທີ 23 ພະຈິກ 2025 ໂດຍການເຂົ້າຮ່ວມຂອງ ພົນຈັດຕະວາ ຄຳແຫວນ ຫຼ້າບົວມະຫາໄຊ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນປະເທດລາວ, ພັນເອກ ຟານ ເຢືອງມິງ ຮອງຫົວໜ້າເສນາທິການກົມໃຫຍ່ອຸດສາຫະກຳປ້ອງກັນຊາດຫວຽດນາມ, ພ້ອມດ້ວຍບັນດາທ່ານຜູ້ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ພັນເອກ ຫງວຽນ ວັນ ຫງວຽນ ຜູ້ອຳນວຍການສູນວາງສະແດງ ແລະ ການຄ້າກອງທັບ, ຫົວໜ້າເສນາທິການກົມໃຫຍ່ອຸດສາຫະກຳປ້ອງກັນຊາດຫວຽດນາມ ໄດ້ລາຍງານຜົນການຈັດຕັ້ງປະຕິບັດແມ່ນຜົນສຳເລັດໜຶ່ງ ການເຄື່ອນໄຫວທາງການເມືອງສັງຄົມຂະໜາດໃຫຍ່ ເພື່ອຄຳນັບຮັບຕ້ອນວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ເປີດໂອກາດເພື່ອໃຫ້ວິສາຫະກິດຫວຽດນາມເວົ້າລວມວິສາຫະກິດກອງທັບປະຊາຊົນຫວຽດນາມ, ເວົ້າສະເພາະໃນການສ້າງໂອກາດ ພົບປະແລກປ່ຽນ ຊອກຫາຄູ່ຮ່ວມມືທີ່ມີຄວາມສາມາດ, ເປີດກວ້າງການພົວພັນການຄ້າກັບວິສາຫະກິດລາວ, ວິສາຫະກິດກອງທັບປະຊາຊົນລາວ, ຮັບໃຊ້ຄວາມຮຽກຮ້ອງຕ້ອງການໃຫ້ແກ່ປະຊາຊົນສອງຊາດ ແລະ ພາກພື້ນອາຊຽນ, ໂດຍການຊ່ວຍເຫຼືອຈາກບັນດາອົງການ, ກະຊວງ, ຂະແໜງການທ້ອງຖິ່ນຂອງສອງປະເທດ, ພິເສດແມ່ນກະຊວງປ້ອງກັນປະເທດລາວ ແລະ ອົງຄະນະພັກ, ອຳນາດການປົກຄອງບ້ານ, ປະຊາຊົນນະຄອນຫຼວງວຽງຈັນ ແລະ ງານວາງສະແດງເຊື່ອມໂຍງການຄ້າ ແລະ ໂຄສະນາສິນຄ້າວິສາຫະກິດຫວຽດນາມ-ລາວ ປີ 2025 ໄດ້ສ້າງຄວາມອຳນວຍຄວາມສະດວກໃຫ້ແກ່ການຊຸກຍູ້ບັນດາກິດຈະກຳພົບປະແລກປ່ຽນມິດຕະພາບຮ່ວມມືຮອບດ້ານຫວຽດນາມ-ລາວ, ເພີ່ມທະວີຄູ່ຮ່ວມທີ່ເປັນມູນເຊື້ອນັບມື້ນັບແໜ້ນແຟ້ນ, ເພີ່ມທະວີຄວາມເຂົ້າໃຈຢ່າງເລິກເຊິ່ງທາງປະຫວັດສາດຂອງການປະຕິວັດ ແລະ ຮັດແໜ້ນຄວາມສາມັກຄີອັນຊື່ສັດບໍລິສຸດ ລະຫວ່າງຫວຽດນາມ-ລາວ. ໃນຕອນທ້າຍພິທີກໍໄດ້ມອບໃບຍ້ອງຍໍໃຫ້ກັບບຸກຄົນ ແລະ ລວມໝູ່ ຜູ້ທີ່ມີຜົນງານດີເດັ່ນໃນການເຂົ້າຮ່ວມງານຕະຫຼາດນັດຄັ້ງນີ້. ພາຍໃນງານຍັງມີການສະແດງສິລະປະວັນນະຄະດີ ສົ່ງທ້າຍພິທີປິດງານອັນມີຜົນສຳເລັດສະຫງ່າງາມຄັ້ງນີ້ດ້ວຍ. ໃນວັນທີ 22 ພະຈິກ 2025 ທະນາຄານພັບລິກລາວຈຳກັດ ສາຂານະຄອນຫຼວງວຽງຈັນ ໄດ້ຈັດກິດຈະກຳມອບຄວາມສຸກໃຫ້ແກ່ສັງຄົມ ທີ່ໂຮງຮຽນປະຖົມມືແຫ່ງຄວາມຫວັງ. ໃນນີ້ໄດ້ມີການມອບເຄື່ອງອຸປະໂພກບໍລິໂພກລວມມູນຄ່າ 24 ລ້ານກີບ. ພິເສດຍັງໄດ້ຊົມການສະແດງຈາກນ້ອງໆທີ່ພິການທາງດ້ານການໄດ້ຍິນດ້ວຍບົດຟ້ອນ ແລະ ການສະແດງຮ້ອງເພງທີ່ໃຊ້ພາສາມື. ເຖິງແມ່ນວ່າເຂົາເຈົ້າບໍ່ສາມາດໄດ້ຍິນດົນຕີ, ແຕ່ການເຄື່ອນໄຫວມື, ອາລົມໃບໜ້າ ແລະ ຈັງຫວະການສະແດງກໍເຮັດໃຫ້ທຸກຄົນປະທັບໃຈທີ່ສຸດ. ທ່ານ ໂລລີເຄນ ຜູ້ອຳນວຍການໃຫຍ່ທະນາຄານພາບລິກລາວຈຳກັດ ໄດ້ໃຫ້ສຳພາດວ່າ ທະນາຄານຂອງພວກເຮົາແມ່ນມີຢູ່ສີ່ສາຂາ, ລວມທັງສຳນັກງານໃຫຍ່ ເຊິ່ງມີຢູ່ນະຄອນຫຼວງວຽງຈັນສອງແຫ່ງ, ສະຫວັນນະເຂດໜຶ່ງແຫ່ງ ແລະ ນະຄອນປາກເຊໜຶ່ງແຫ່ງ ແລະ ເນື່ອງໃນໂອກາດສະເຫຼີມສະຫຼອງທະນາຄານພາບລິກລາວຈຳກັດ ຄົບຮອບ 30 ປີນີ້, ທາງທະນາຄານໄດ້ຄືນກຳໄລໃຫ້ກັບສັງຄົມ ໂດຍໄດ້ແບ່ງອອກເປັນຫ້າກຸ່ມ ທີ່ໄດ້ໄປບໍລິຈາກເຄື່ອງອຸປະໂພກບໍລິໂພກ ແລະ ການລົງມາບໍລິຈາກໃຫ້ໂຮງຮຽນປະຖົມ ມື້ແຫ່ງຄວາມຫວັງຄັ້ງນີ້ ກໍເພື່ອເປັນການສົ່ງເສີມການສຶກສາ, ການມີສ່ວນຮ່ວມ ແລະ ຍົກລະດັບຄຸນນະພາບຊີວິດຂອງນັກຮຽນຜູ້ທີ່ພິການທາງດ້ານການໄດ້ຍິນ. ໂດຍທະນາຄານພາບລິກລາວ ກໍໄດ້ມອບສິນຄ້າອຸປະໂພກ ແລະ ບໍລິໂພກທີ່ຈຳເປັນ, ອາຫານ, ອຸປະກອນການຮຽນການສອນ ແລະ ເຄື່ອງໃຊ້ປະຈຳວັນ ເພື່ອຊ່ວຍເຫຼືອການດຳເນີນງານຂອງສູນ. ພ້ອມນີ້ ທ່ານນາງ ໂສພາພອນ ເຮືອງລິດ ຜູ້ອຳນວຍການໂຮງຮຽນປະຖົມ ແລະ ສູນຝຶກວິຊາຊີບຄົນຫູໜວກ ມື້ແຫ່ງຄວາມຫວັງ ກໍໄດ້ສະແດງຄວາມຮູ້ສຶກດີໃຈ ແລະ ຂອບໃຈມາຍັງທະນາຄານພາບລິກລາວຈຳກັດ ສາຂານະຄອນຫຼວງວຽງຈັນ ທີ່ໄດ້ເຫັນເຖິງຄວາມສຳຄັນ ແລະ ໄດ້ມາມອບເຄື່ອງໃນຄັ້ງນີ້. ສະບາຍດີ, ຂ້າພະເຈົ້າ ໂສພາພອນ ເຮືອງລິດ. ມື້ນີ້ຂ້າພະເຈົ້າຂໍເປັນຕາງໜ້າຈາກສູນມື້ແຫ່ງຄວາມຫວັງ ແລະກະໂຮງຮຽນມື້ແຫ່ງຄວາມຫວັງ. ໃນມື້ນີ້ຂ້າພະເຈົ້າເອງຮູ້ສຶກດີໃຈ ແລະກະເປັນກຽດຢ່າງຍິ່ງທີ່ທະນາຄານພາບລິກເພິ່ນໄດ້ເຂົ້າມາໃນໂຮງຮຽນຂອງພວກເຮົາ ມາເຮັດກິດຈະກຳຮ່ວມກັນກັບນ້ອງໆໃນມື້ນີ້ເນາະ. ເຊິ່ງເນື່ອງຈາກທະນາຄານຂອງເພິ່ນໄດ້ຄົບຮອບ 30 ປີ ທີ່ເພິ່ນຢູ່ໃນປະເທດລາວຂອງພວກເຮົາ ແລະ ມື້ນີ້ເພິ່ນກໍໄດ້ເຂົ້າມາມອບເຂົ້າສານອາຫານແຫ້ງ ແລະກະມອບຄວາມຍິນດີ ຊື່ນຊົມຍິນດີ ມອບຄວາມສະໜຸກສະໜານໃຫ້ກັບນ້ອງໆຄົນຫູໜວກທີ່ຢູ່ໃນໂຮງຮຽນຂອງພວກເຮົາໃນມື້ນີ້. ພວກເຮົາມີກິດຈະກຳການສະແດງຟ້ອນ, ກິດຈະກຳຫຼິ້ນເກມຕ່າງໆ. ໄດ້ເຫັນວ່ານ້ອງໆຄົນຫູໜວກຢູ່ທີ່ໂຮງຮຽນຂອງພວກເຮົາມີຄວາມຊື່ນຊົມຍິນດີຫຼາຍ, ມີຄວາມດີໃຈຫຼາຍທີ່ເຫັນສັງຄົມເຂົ້າມາໃຫ້ຄວາມສຳຄັນ ເຂົ້າມາໃນການສະໜັບສະໜູນນ້ອງໆເນາະ. ຂ້າພະເຈົ້າເອງຢາກຂໍຂອບໃຈທະນາຄານພາບລິກຫຼາຍໆ ທີ່ເຫັນເຖິງຄວາມສຳຄັນ ແລະກະມີນ້ຳໃຈຢ່າງຍິ່ງທີ່ເຂົ້າມາຊ່ວຍເຫຼືອນ້ອງໆ ນະຈຸດນີ້. ຂ້າພະເຈົ້າເອງຢາກຂໍອວຍໄຊໃຫ້ພອນທະນາຄານ ແລະ ທຸກໆທ່ານທີ່ຢູ່ທະນາຄານມີຄວາມຈະເລີນຮຸ່ງເຮືອງ, ມີຄວາມສຸກ, ມີການພັດທະນາປະເທດລາວເຮົາ, ຊ່ວຍເຫຼືອສັງຄົມລາວແບບນີ້ໄປຕະຫຼອດ. ພາກສ່ວນອື່ນໆເນາະ, ພາກສ່ວນໃດທີ່ຕ້ອງການຢາກຈະເຂົ້າມາໂຮງຮຽນຂອງພວກເຮົາ, ມາສະໜັບສະໜູນນ້ອງໆ ຫຼືມາເຮັດກິດຈະກຳຕ່າງໆກໍດີ, ຂໍເຊີນໄດ້ເລີຍເຈົ້າ. ບໍ່ວ່າຈະເປັນການມາຢ້ຽມຢາມ, ການລ້ຽງເຂົ້າສານອາຫານແຫ້ງ, ການມອບເຄື່ອງອຸປະກອນການຮຽນໃຫ້ນ້ອງໆ, ໂຮງຮຽນຂອງພວກເຮົາກໍຍິນດີຫຼາຍ. ຂອບໃຈ. ຈາກນັ້ນ ນ້ອງໆນັກຮຽນທີ່ພິການທາງການໄດ້ຍິນ ແລະ ພະນັກງານຂອງທະນາຄານພາບລິກລາວຈຳກັດ ກໍໄດ້ສ້າງການແລກປ່ຽນກິດຈະກຳພາສາມືຮ່ວມກັນ ໂດຍການສອນພາສາມືພື້ນຖານ ນັບເປັນໄລຍະເວລາທີ່ອົບອຸ່ນ ແລະ ເປັນພາບທີ່ມີຄວາມໝາຍຫຼາຍ ໃນການລົງມາບໍລິຈາກໃຫ້ໂຮງຮຽນປະຖົມມື້ແຫ່ງຄວາມຫວັງແຫ່ງນີ້. ວັນທີ 23 ພະຈິກ 2025 ທີ່ວັດໃໝ່ໂຊກຄຳ ບ້ານໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດພິທີແຫ່ປຶ້ມພະໄຕປິດົກ ອັນເປັນພຸດທະບູຊາອັນສູງສົ່ງ. ນຳພິທີໂດຍພະອາຈານປະລິນຍາເອກ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ພ້ອມດ້ວຍນາຍບ້ານ, ແນວໂຮມບ້ານ, ອອກຕົນຍາດໂຍມ, ເຈົ້າພາບ, ເຈົ້າສັດທາອ້ອມຂ້າງເຂົ້າຮ່ວມ. ພະອາຈານປະລິນຍາເອກ ດາວສະເດັດ ເລີດມະນີ ໄດ້ກ່າວວ່າ ໂມທະນາສາທຸ, ພະໄຕປິດົກແມ່ນຄຳພີທີ່ຊົງຄຸນຄ່າ ແລະ ສຳຄັນທີ່ສູງສຸດທາງພຸດທະສາສະໜາ, ເພາະໄດ້ບັນທຶກຄຳສອນຂອງພະສຳມາສຳພຸດທະເຈົ້າ, ເບື້ອງຕົ້ນເອີ້ນວ່າພະທຳວິໄນ. ພາຍຫຼັງຖວາຍພະເພີງສົບຂອງພະພຸດທະເຈົ້າແລ້ວ, ພະສົງສາວົກກໍໄດ້ມີການປະຊຸມກັນເອີ້ນວ່າ ສັງຄາຍະນາ 100 ກອງຄຳສອນຂອງພະພຸດທະເຈົ້າ. ພ້ອມຈັດຄຳສອນອອກເປັນສາມປິດົກ ໄດ້ແກ່ ພະວິໄນປິດົກ, ພະສູດຕັນຕະປິດົກ, ພະອະພິທຳປິດົກ. ພະພຸດທະສາສະໜາໄດ້ແຜ່ໄປທີ່ປະເທດສີລັງກາ ແລະ ໄດ້ມີການບັນທຶກຄຳສອນໃສ່ໃນໃບລານ ເປັນໂຕອັກສອນສີທົນ ເປັນພາສາປາລີ, ຈັດເປັນສາມໝວດຄື ພະວິໄນປິດົກ, ພະສູດຕັນຕະປິດົກ, ພະອະພິທຳປິດົກ, ລວມເອີ້ນວ່າພະໄຕປິດົກ. ພະພຸດທະສາສະໜາໄດ້ແຜ່ມາເຖິງປະເທດກຳປູເຈຍ, ອານາຈັກຂອມ ແລະ ແຜ່ເຂົ້າມາລາວ, ອານາຈັກລາວລ້ານຊ້າງ. ພະສົງກໍໄດ້ເອົາພະໄຕປິດົກເຂົ້າມາເຜີຍແຜ່ນຳ, ແຕ່ເນື່ອງດ້ວຍສົງຄາມຈຶ່ງເຮັດໃຫ້ພະໄຕປິດົກໃນລາວຖືກທຳລາຍສູນຫາຍໄປ. ພາຍຫຼັງສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວ, ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍມີຄວາມປາດຖະໜາຢ່າງສູງທີ່ຈະສ້າງພະໄຕປິດົກ ລາວໃຫ້ໄດ້. ມາເຖິງປີ ພ.ສ. 2553 ຄ.ສ. 2010 ປະເທດລາວໄດ້ມີພິທີສະເຫຼີມສະຫຼອງນະຄອນຫຼວງວຽງຈັນຄົບຮອບ 450 ປີ. ພະໄຕປິດົກລາວກໍໄດ້ຖືກຈັດພິມຂຶ້ນ ເພື່ອຮ່ວມສະເຫຼີມສະຫຼອງໃນວັນສຳຄັນດັ່ງກ່າວ, ມີ 29 ຊຸດ, ຊຸດລະ 45 ເຫຼັ້ມ. ມາເຖິງປີ ພ.ສ. 2559 ຄ.ສ. 2016 ອົງການພຸດທະສາສະໜາສຳພັນລາວກໍໄດ້ສືບຕໍ່ປັບປຸງ ແລະ ພັດທະນາພະໄຕປິດົກລາວໄດ້ສຳເລັດລົງໃນປີ ພ.ສ. 2566 ຄ.ສ. 2023 ມີສະບັບປັບປຸງພາສາປາລີລາວ ແລະ ພັດທະນາສະບັບແປລາວ. ກອງປະຊຸມສາມັນປະຈຳເດືອນຂອງຄະນະບໍລິຫານງານປະຈຳສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຄັ້ງວັນທີ 21 ມີນາ 2024 ໄດ້ມີມະຕິຕົກລົງຈັດພິມພະໄຕປິດົກລາວສອງສະບັບ ຄື ສະບັບພາສາປາລີລາວ ແລະ ສະບັບແປລາວ ເພື່ອກຽມຮ່ວມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ໃນວັດໃໝ່ໂຊກຄຳຂອງເຮົາໃນມື້ນີ້ ຄືການແຫ່ພະໄຕປິດົກສະບັບພາສາລາວ ແກ່ຄົນລາວໃນຍຸກສາທາລະນະລັດປະຊາທິປະໄຕປະຊາຊົນລາວຂອງເຮົາ. ດັ່ງນັ້ນ ພະໄຕປິດົກນີ້ມີຄວາມໝາຍຄວາມສຳຄັນໃຫ້ແກ່ຄະນະສົງລາວ ແລະ ຄວາມໝາຍຄວາມສຳຄັນໃຫ້ແກ່ຜູ້ສັດທາໃນທາງພຸດທະສາສະໜາ ຈະໄດ້ສຶກສາຮຽນຮູ້ຫຼັກຄຳສອນໃຫ້ຖືກຕ້ອງ ແລະ ປະຕິບັດໃຫ້ຖືກຕ້ອງຕາມຫຼັກພຸດທະສາສະໜາ. ແລະ ສຳຄັນທີ່ສຸດ ການພິມພະໄຕປິດົກ ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ນັ້ນ ເຮັດໃຫ້ມີຄວາມເປັນເອກະພາບ, ໂດຍສະເພາະການບັນຈຸຄຳສອນທັງເປັນພາສາບາລີແບບລາວ ແລະ ແປເປັນພາສາລາວ, ຄົນທົ່ວໄປກໍສາມາດອ່ານໄດ້. ໂດຍສະເພາະພະໄຕປິດົກມີທັງພະວິໄນ, ພະສຸດຕະປິດົກ ແລະ ພະອະພິທຳປິດົກນັ້ນ ເຮັດໃຫ້ຄົນໄດ້ເຂົ້າໃຈພຸດທະສາສະໜາຢ່າງເລິກເຊິ່ງເຖິງຖອງ. ແລະ ສຳຄັນທີ່ສຸດໃນການແຫ່ພະໄຕປິດົກທີ່ວັດໃໝ່ໂຊກຄຳຂອງເຮົານີ້ ກໍຄືການກຽມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ຄືຢູ່ທາງໜ້າພະໄຕປິດົກທີ່ທາງສູນກາງອົງການພຸດທະສາສະໜາສຳພັນຂອງເຮົາໄດ້ພິມອອກ. ສອງ ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຂອງເຮົາຄົບຮອບ 70 ປີ ແລະ ວັນຄ້າຍວັນເກີດຂອງທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີນັ້ນ ເປັນນິມິດໝາຍສຳຄັນໃຫ້ແກ່ປະເທດລາວຂອງເຮົາໃນປີນີ້. ດັ່ງນັ້ນ ວັດໃໝ່ໂຊກຄຳຂອງເຮົານີ້ ກໍມີຈິດໃຈສັດທານ້ອມຖວາຍພະໄຕປິດົກໃນຊຸດນີ້ ກໍຍັງນຳຈະໄປຖວາຍໃຫ້ແກ່ວັດນອກໆ ທີ່ຫ່າງໄກສອກຫຼີກ ເພື່ອໃຫ້ອອກຕົນຍາດໂຍມ ເພື່ອໃຫ້ພະສົງສາມະເນນໄດ້ສຶກສາຄົ້ນຄວ້າ ແລະ ປະຕິບັດຖືກຕ້ອງຕາມຫຼັກພະທຳມະວິໄນ ແລະ ຖືກຕ້ອງຕາມຫຼັກພະພຸດທະສາສະໜາ. ດັ່ງນັ້ນ ອອກຕົນຍາດໂຍມທ່ານທັງຫຼາຍ ຖ້າທ່ານໃດຈະມີຈິດໃຈສັດທາຢາກບູຊາພະໄຕປິດົກກໍດີ ຂໍຮຽນເຊີນຈະເລີນພົນໄດ້ ໄປຕິດຕໍ່ທາງຫ້ອງການບໍລິຫານງານສູນກາງ, ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຫຼື ສູນກາງ ອປສ ທີ່ວັດທາດຫຼວງເໜືອນັ້ນ ທີ່ຫໍທຳມະສະພາ ແລະ ອອກຕົນຍາດໂຍມທ່ານໃດຢາກໄປ ຈະເປັນເຈົ້າພາບສັດທາໄປຖວາຍຢູ່ວັດໃດກໍດີ ຕິດຕໍ່ ມີທັງພາສາລາວ ແລະ ພາສາບາລີເນາະ ມີສອງສະບັບໃຫຍ່ໆ ມີສອງຊຸດໃຫຍ່ໆ ຊຸດໜຶ່ງ 45 ເຫຼັ້ມເນາະ ຊຸດໜຶ່ງ 45 ເຫຼັ້ມ ສອງຊຸດກໍພໍດີ 90 ເຫຼັ້ມ. ອອກຕົນຍາດໂຍມທ່ານໃດ ຖ້າມີຈິດໃຈສັດທາ ຢາກສ້າງບຸນກຸສົນ ຢາກເກັບໄວ້ທີ່ລະລຶກກໍດີ ຫຼື ຢາກໄປຖວາຍຢູ່ວັດອື່ນກໍດີ ວັດວັນເກີດຕົວເອງກໍດີ ອອກຕົນຍາດໂຍມສາມາດໄປຕິດຕໍ່ປະສານງານເອົາພະໄຕປິດົກໄດ້ ນັບແຕ່ມື້ນີ້ເປັນຕົ້ນໄປເນາະ. ດັ່ງນັ້ນ ອາດຕະມາໃນນາມຄະນະສົງກໍຂໍໂມທະນາສ່ວນບຸນກຸສົນເຫຼົ່ານີ້ ໄປໂຍບຸກຄະໂລ ບຸກຄົນຜູ້ໃດໄດ້ສ້າງພະໄຕປິດົກ ຫຼື ເປັນເຈົ້າພາບພະໄຕປິດົກ ຊື່ວ່າບຸກຄົນນັ້ນ ໄດ້ສ້າງພະພຸດທະຮູບຫຼາຍໆຮ້ອຍອົງ ຫຼາຍໆໝື່ນອົງ ເພາະວ່າຕາມຄຳພີບູຮານເພິ່ນວ່າ ໂຍບຸກຄະໂລ ຜູ້ໃດໄດ້ສ້າງພະໄຕປິດົກໜຶ່ງຄຳ ຄືກັບການສ້າງພະພຸດທະຮູບໜຶ່ງອົງນັ້ນເອງ. ໃນໂອກາດນີ້ ບັນດາເຈົ້າພາບເຈົ້າສັດທາໄດ້ຮ່ວມທຳບຸນມອບປຶ້ມພະໄຕປິດົກຈຳນວນ 45 ຫົວ ມູນຄ່າ 10 ລ້ານກີບ ໃຫ້ແກ່ທາງວັດ ປະກອບມີ ແມ່ອອກສຸວັນພອນ ບຸບຜານຸວົງ, ແມ່ອອກດວງໃຈ ຫຼວງວົງ, ແມ່ອອກບຸນໄທ ກົມມະດຳ, ແມ່ອອກກົງໃຈ ຖະໜອມສີ, ແມ່ອອກສຸລິວອນ ວົງສຸກທິ, ແມ່ອອກຈັນທະວົງ ເທບປັນຍາ ເຊິ່ງໄດ້ເຂົ້າເປັນເຈົ້າພາບຫຼັກໃນການຖອດຖວາຍປຶ້ມພະໄຕປິດົກໃນຄັ້ງນີ້ ເພື່ອສົ່ງເສີມການຮັກສາ, ເຜີຍແຜ່ພຸດທະທຳໃຫ້ຄົງຢູ່ຄູ່ສັງຄົມ. ຊຶ່ງວ່າໃນການຖວາຍພະໄຕປິດົກໃນຄັ້ງນີ້ ກໍຖືວ່າເປັນສັດທາຮ່ວມເນາະ ກັບບັນດາພີ່ນ້ອງ ແລະກະໝູ່ເພື່ອນທີ່ເຄົາລົບຮັກ ແລະ ທັງຫຼາຍນີ້ໄດ້ຮ່ວມກັນມາຖວາຍພະໄຕປິດົກໜຶ່ງຊຸດເນາະ ຈຳນວນ 45 ຫົວ ໃນມູນຄ່າ 10 ລ້ານເນາະ ພ້ອມກັບຕູ້ໃສ່ພະໄຕປິດົກຫັ້ນແດ່ເນາະ ແລ້ວກໍພວກເຮົາກໍມີໂຮງທານມາຖວາຍໃນການ ທຳບຸນໃນຄັ້ງນີ້ເນາະ ແລະ ພ້ອມກັນນີ້ກໍມີນີ້ແຫຼະ ຍາດຕິພີ່ນ້ອງບ້ານໃກ້ບ້ານໄກ ທີ່ມາຮ່ວມໂມທະນາບຸນນຳເນາະ. ນີ້ຄວາມຮູ້ສຶກກໍປື້ມປີຕິຍິນດີຢ່າງໃຫຍ່ຫຼວງຄັ້ງໜຶ່ງໃນຊີວິດເນາະ ທີ່ພວກເຮົາໄດ້ຖວາຍພະໄຕປິດົກ ຊຶ່ງວ່າເປັນຄຳສັ່ງສອນຂອງພະພຸດທະເຈົ້າເນາະ ລວມຢູ່ໃນ 45 ຫົວຫັ້ນ ມີທັງພະສູດ ແລ້ວກໍພະທຳ ຄຳສັ່ງສອນຂອງພະພຸດທະເຈົ້າຫັ້ນແຫຼະ. ພວກເຮົາກໍໄດ້ດີອົກດີໃຈຫັ້ນແຫຼະ ທີ່ວ່າໄດ້ຖວາຍເປັນມູນມໍລະດົກຂອງວັດໂຊກຄຳ ແລ້ວກໍເພື່ອເຜີຍແຜ່ສາສະໜາພຸດ. ພິທີໄດ້ເລີ່ມການແຂ່ງຂັນໃນວັນທີ 20 ພະຈິກ 2025 ທີ່ສະໜາມແຂ່ງຂັນບຶງທາດຫຼວງ ນະຄອນຫຼວງວຽງຈັນ. ຄະນະນຳຂອງແຂວງຄຳມ່ວນໃຫ້ກຽດເຂົ້າຊົມການແຂ່ງຂັນໃນຄັ້ງນີ້ ມີທ່ານ ແກ້ວວິໄລ ໄຊຍະວຸດ ເຈົ້າເມືອງທ່າແຂກ ແຂວງຄຳມ່ວນ ພ້ອມຄະນະນຳ, ຄູຝຶກ, ນັກກິລາ ແລະ ມວນຊົນເຂົ້າຮ່ວມຮັບຊົມ. ສຳລັບງານແຂ່ງຂັນເຮືອຊ່ວງໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ແຂວງຄຳມ່ວນໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນຈຳນວນສອງປະເພດຄື ຮຸ່ນ 12 ສີພາຍຊາຍ ໄລຍະແຂ່ງຂັນ 250 ແມັດ ແລະ 12 ສີພາຍຊາຍ ໄລຍະແຂ່ງຂັນ 500 ແມັດ. ຜົນການແຂ່ງຂັນໄລຍະ 250 ແມັດ ປະເພດ 12 ສີພາຍຊາຍ ອັນດັບທີ 1 ແຂວງຄຳມ່ວນ, ອັນດັບ 2 ແຂວງສະຫວັນນະເຂດ, ອັນດັບ 3 ແຂວງຫຼວງພະບາງ. ສ່ວນການແຂ່ງຂັນ 12 ສີພາຍຊາຍ ໄລຍະແຂ່ງຂັນ 500 ແມັດ ແມ່ນຈະດຳເນີນການແຂ່ງຂັນໃນວັນທີ 22 ຫາ 23 ພະຈິກ, ເຊິ່ງແຂວງຄຳມ່ວນຕັ້ງເປົ້າຈະຍາດເອົາເພີ່ມອີກໜຶ່ງຫຼຽນຄຳໃນກິລາປະເພດດັ່ງກ່າວ. ສະຫຼຸບຫຼຽນໃນທຸກປະເພດກິລາທີ່ແຂວງຄຳມ່ວນໄດ້ສົ່ງເຂົ້າຮ່ວມແຂ່ງຂັນມາຮອດວັນທີ 21 ພະຈິກ 2025 ແຂວງຄຳມ່ວນສາມາດຍາດໄດ້ຫຼຽນທັງໝົດ 116 ຫຼຽນ, ໃນນີ້ຫຼຽນຄຳ 37 ຫຼຽນ, ຫຼຽນເງິນ 30 ຫຼຽນ ແລະ ຫຼຽນທອງ 49 ຫຼຽນ, ຕົກຢູ່ອັນດັບທີ 3 ຮອງຈາກນະຄອນຫຼວງວຽງຈັນ ແລະ ກະຊວງປ້ອງກັນປະເທດ. ພາຍໃນງານ ຜູ້ເຂົ້າຮ່ວມໄດ້ຮັບຊົມການເດີນແບບຂອງນາງສາວຜູ້ປະກວດ ຄວບຄູ່ກັບການສະແດງສິລະປະຈາກນັກສະແດງສ່ວນບັນດາເຜົ່າ ໃນບັນຍາກາດທີ່ເຕັມໄປດ້ວຍຄວາມຄຶກຄື້ນ ແລະ ສຽງເຊຍຢ່າງເບີກບານມ່ວນຊື່ນ. ພ້ອມນັ້ນ, ພິທີດັ່ງກ່າວຍັງໄດ້ຮັບກຽດເປັນຄະນະກຳມະການ ຮ່ວມມີທ່ານ ສະຫວັນຄອນ ລາຊະມົນຕີ ອະດີດຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ທັງເປັນທີ່ປຶກສາສ່ວນບັນດາເຜົ່າ, ທ່ານ ເຢຍເກີຢາ ນໍຈໍຈົງຕົວ ອະດີດຮອງປະທານສູນກາງແນວລາວສ້າງຊາດ, ທັງເປັນທີ່ປຶກສາສ່ວນບັນດາເຜົ່າ, ທ່ານ ພູວົງ ພາມີສິດ ປະທານສ່ວນບັນດາເຜົ່າ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເຊິ່ງຜົນການຄັດເລືອກໄດ້ປະກາດລາຍຊື່ນາງສາວ 20 ຄົນ ທີ່ເຂົ້າຮອບສຸດທ້າຍປະກອບມີ ໝາຍເລກ 02, 25, 09, 05, 07, 12, 10, 14, 13, 16, 11, 15, 17, 20, 18, 23, 19, 22, 24 ແລະ ໝາຍເລກ 21. ສຳລັບຮອບຊິງຊະນະເລີດ ການປະກວດມິສມົ້ງວຽງຈັນ 2026 ຈະຈັດຂຶ້ນໃນວັນທີ 14 ທັນວາ 2025 ໃນບັນຍາກາດສະເຫຼີມສະຫຼອງບຸນນໍເປເຈົ້າ 2026 ທີ່ສວນບັນດາເຜົ່າ. ສຳລັບນ້ອງນາງສາວຜູ້ທີ່ຈະໄດ້ຮັບຕຳແໜ່ງນາງສາວເຜົ່າມົ້ງນະຄອນຫຼວງວຽງຈັນ 2026 ນັ້ນແມ່ນຈະໄດ້ເປັນຕົວແທນຂອງເຜົ່າມົ້ງໃນນະຄອນຫຼວງ, ກໍຄືໃນສັງຄົມລາວ, ເຄື່ອນໄຫວກິດຈະກຳເຜີຍແຜ່ວັດທະນະທຳ, ຮີດຄອງປະເພນີອັນດີງາມຂອງເຜົ່າມົ້ງ ໃຫ້ແກ່ສັງຄົມທັງພາຍໃນ ແລະ ຕ່າງປະເທດໄດ້ຮັບຮູ້ຫຼາຍຍິ່ງໆຂຶ້ນໄປ. ພ້ອມນັ້ນ ຍັງຈະໄດ້ປະກອບສ່ວນວຽກງານຊ່ວຍເຫຼືອທາງສັງຄົມ, ຍັງເປັນຕົວແທນນາງສາວງາມ ຮ່ວມກັບກຸ່ມບໍລິສັດຄຳພູວົງ, ສູນກາງແນວລາວສ້າງຊາດ, ເມືອງນາຊາຍທອງ ແລະ ພາກສ່ວນນັກທຸລະກິດອື່ນໆ ເຮັດກິດຈະກຳປຸກລະດົມທຶນຊ່ວຍສ້ອມແປງສ້າງໂຮງຮຽນໃຫ້ກັບເດັກນ້ອຍທີ່ຢູ່ເຂດຫ່າງໄກສອກຫຼີກ. ກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບພະແນກອຸດສາຫະກຳ ແລະ ການຄ້າແຂວງຫຼວງພະບາງ, ພະແນກອຸດສາຫະກຳ ແລະ ການຄ້າແຂວງໄຊຍະບູລີ ໄດ້ລົງເຄື່ອນໄຫວຕິດຕາມ, ກວດກາ ແລະ ຊຸກຍູ້ຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທີ່ໄດ້ຮັບສິນເຊື່ອ ບ້ວງເງິນປະກອບທຶນຂອງລັດຖະບານໃຫ້ກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຈຳນວນ 10 ຫົວໜ່ວຍ, ຜູ້ປະກອບການກິດຈະການແມ່ຍິງຫົກຫົວໜ່ວຍ, ໂດຍຜ່ານທະນາຄານພັດທະນາລາວສອງຫົວໜ່ວຍ, ທະນາຄານໄຊງ່ອນເຖິງຕິ້ນລາວສີ່ຫົວໜ່ວຍ, ທະນາຄານມາຮູຮານເຈແປ້ນລາວສາມຫົວໜ່ວຍ ແລະ ທະນາຄານການຄ້າຕ່າງປະເທດລາວໜຶ່ງຫົວໜ່ວຍ. ໃນນັ້ນ, ຂະແໜງບໍລິການທີ່ດຳເນີນກິດຈະການບໍລິການທ່ອງທ່ຽວສີ່ຫົວໜ່ວຍ, ຂະແໜງກະສິກຳປູກຝັງ ລ້ຽງສັດຫ້າຫົວໜ່ວຍ ແລະ ຂະແໜງການຄ້າທີ່ດຳເນີນການຊື້ຜົນຜະລິດກະສິກຳເພື່ອສະໜອງໂຮງງານ ແລະ ສົ່ງອອກຕ່າງປະເທດໜຶ່ງຫົວໜ່ວຍ. ການລົງຕິດຕາມໃນຄັ້ງນີ້ເພື່ອກຳໄດ້ສະພາບການນຳໃຊ້ເງິນກູ້, ໂດຍສະເພາະແມ່ນຜົນໄດ້ຮັບຂອງການນຳໃຊ້ເງິນກູ້, ເຫັນໄດ້ທຸລະກິດຕົວຈິງ ພ້ອມທັງຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ຂໍ້ສະເໜີໃນການດຳເນີນທຸລະກິດ. ທັງນີ້ກໍເພື່ອຮັບປະກັນການນຳໃຊ້ເງິນກູ້ຖືກຕ້ອງຕາມຈຸດປະສົງ ແລະ ເປົ້າໝາຍ. ຜ່ານການລົງຕິດຕາມຄັ້ງນີ້ ເຫັນໄດ້ວ່າຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໄດ້ນຳໃຊ້ທຶນຖືກຕ້ອງ, ສອດຄ່ອງຕາມລະບຽບການ, ສາມາດຕໍ່ຍອດທຸລະກິດ ແລະ ຂະຫຍາຍກິດຈະການໄດ້ຕາມແຜນການ. ໃນລະຫວ່າງວັນທີ 17 ຫາ 21 ພະຈິກ 2025 ໂຄງການກະສິກຳເພື່ອໂພຊະນາການໄລຍະ 2 ໄດ້ລົງຊຸກຍູ້ຕິດຕາມກວດກາຄວາມຄືບໜ້າການຈັດຕັ້ງປະຕິບັດຕົວຈິງດ້ານບົດບາດຍິງຊາຍຢູ່ແຂວງອຸດົມໄຊ, ນຳໂດຍທ່ານ ກຸງສີວິໄລ ມາໄລທອງ ຮອງຜູ້ປະສານງານໂຄງການກະສິກຳເພື່ອໂພຊະນາການໄລຍະ 2 ຂັ້ນສູນກາງ, ທ່ານ ທຣີບູບານ ໂພເຣ ຊ່ຽວຊານການກຳນົດເປົ້າໝາຍ ແລະ ມີສ່ວນຮ່ວມທາງສັງຄົມ, ລະບົບການຮຽນຮູ້, ປະຕິບັດຕົວຈິງບົດບາດຍິງຊາຍ, ໂດຍການຕ້ອນຮັບຂອງທ່ານນາງ ບົວວອນ ແກ້ວອຳພອນ ຜູ້ປະສານງານໂຄງການກະສິກຳເພື່ອໂພຊະນາການໄລຍະ 2 ແຂວງອຸດົມໄຊ. ພ້ອມນີ້ກໍໄດ້ເຂົ້າພົບການນຳຂອງເມືອງ, ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງງາ ແລະ ເມືອງແບງ ເພື່ອລາຍງານຈຸດປະສົງໃນການລົງມາເຄື່ອນໄຫວ ແລະ ຊຸກຍູ້ຕິດຕາມກວດກາຄວາມຄືບໜ້າການຈັດຕັ້ງປະຕິບັດວຽກງານບົດບາດຍິງຊາຍ. ວຽກງານສົ່ງເສີມບົດບາດຍິງຊາຍເປັນວຽກໜຶ່ງທີ່ພັກລັດຖະບານໃຫ້ຄວາມສຳຄັນໃນການພັດທະນາ ແລະ ສົ່ງເສີມໃຫ້ແມ່ຍິງໄດ້ມີບົດບາດທາງສັງຄົມໃຫ້ຫຼາຍຂຶ້ນ, ໂດຍສະເພາະແມ່ຍິງຢູ່ທ້ອງຖິ່ນຕ້ອງໄດ້ກ້າສະແດງອອກ, ກ້າປະກອບຄຳຄິດຄຳເຫັນໃຫ້ຫຼາຍຂຶ້ນ ເພື່ອເຮັດໃຫ້ສິດສະເໝີພາບລະຫວ່າງຍິງຊາຍໃຫ້ເທົ່າທຽມກັນ. ເປີດໂອກາດໃຫ້ແມ່ຍິງໄດ້ມີບົດບາດເປັນການນຳຂັ້ນບ້ານ, ເປັນການນຳໃນຊຸມຊົນ ແລະ ຂັ້ນຕ່າງໆ, ເຮັດໃຫ້ຊຸມຊົນມີຄວາມສະຫງົບສຸກ. ໂຄງການກະສິກຳເພື່ອໂພຊະນາການໄລຍະ 2 ໄດ້ເຂົ້າມາມີບົດບາດທີ່ສຳຄັນໃນການພັດທະນາວຽກງານສົ່ງເສີມບົດບາດຍິງຊາຍໃຫ້ກັບຊຸມຊົນຫຼາຍຂຶ້ນ. ໂຄງການໄດ້ຈັດຝຶກອົບຮົມ ແລະ ນຳໃຊ້ເຄື່ອງມືຕ່າງໆເຂົ້າໃນການຝຶກອົບຮົມ, ການວາງແຜນພັດທະນາຄອບຄົວລະຫວ່າງຜົວເມຍ, ການວາງແຜນພັດທະນາດ້ານການປູກຝັງ ແລະ ລ້ຽງສັດ, ການວາງແຜນພັດທະນາທຸລະກິດຄອບຄົວໃນແຕ່ລະປີ, ເປີດໂອກາດໃຫ້ແມ່ຍິງໄດ້ມີການສົນທະນາ, ແລກປ່ຽນຄວາມຄິດເຫັນຕ່າງໆ ແລະ ໄດ້ຮັບການພັດທະນາໃຫ້ດີຂຶ້ນເລື້ອຍໆ. ການແຂ່ງຂັນກິລາເພາະກາຍໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ເລີ່ມການແຂ່ງຂັນໃນວັນທີ 24 ພະຈິກ 2025 ຢູ່ທີ່ສູນການຄ້າວຽງຈັນເຊັນເຕີ ໂດຍການເຂົ້າຮ່ວມຂອງທ່ານ ມາໄລທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທັງເປັນປະທານສະຫະພັນກິລາເພາະກາຍແຫ່ງປະເທດລາວ, ມີປະທານສະຫະພັນເພາະກາຍນະຄອນຫຼວງວຽງຈັນ, ພາກສ່ວນທີ່ກ່ຽວຂ້ອງ, ບັນດາຄະນະນຳ, ຄູຝຶກ ພ້ອມດ້ວຍນັກກິລາເຂົ້າຮ່ວມ. ການແຂ່ງຂັນກິລາເພາະກາຍໃນຄັ້ງນີ້ໄດ້ແບ່ງອອກເປັນເຈັດລາຍການຄື ຮຸ່ນການແຂ່ງຂັນເພາະກາຍຊາຍ ນ້ຳໜັກບໍ່ເກີນ 65 ກິໂລ ແລະ ນ້ຳໜັກບໍ່ເກີນ 75 ກິໂລ, ຊາຍຮຸ່ນງາມ ອາຍຸບໍ່ເກີນ 21 ປີ, ຊາຍຮຸ່ນງາມຄວາມສູງບໍ່ເກີນ 165 ຊັງຕີແມັດ, ຊາຍຮຸ່ນງາມຄວາມສູງບໍ່ເກີນ 170 ຊັງຕີແມັດ, ຊາຍຮຸ່ນງາມຄວາມສູງເກີນ 170 ຊັງຕີແມັດ ແລະ ແມ່ຍິງຮຸ່ນງາມບໍ່ຈຳກັດ. ຜ່ານການແຂ່ງຂັນແຕ່ລະລາຍການເຫັນວ່າ ຮຸ່ນການແຂ່ງຂັນເພາະກາຍຊາຍນ້ຳໜັກບໍ່ເກີນ 65 ກິໂລ, ຫຼຽນຄຳແມ່ນແຂວງອຸດົມໄຊ, ຫຼຽນເງິນແຂວງສະຫວັນນະເຂດ, ຫຼຽນທອງແຂວງວຽງຈັນ. ເພາະກາຍຊາຍນ້ຳໜັກບໍ່ເກີນ 75 ກິໂລ, ຫຼຽນຄຳແມ່ນນະຄອນຫຼວງວຽງຈັນ, ຫຼຽນເງິນສະຫວັນນະເຂດ ແລະ ຫຼຽນທອງແມ່ນນະຄອນຫຼວງວຽງຈັນ. ຊາຍຮຸ່ນງາມອາຍຸບໍ່ເກີນ 21 ປີ, ຫຼຽນຄຳແມ່ນແຂວງສະຫວັນນະເຂດ, ຫຼຽນເງິນຈຳປາສັກ ແລະ ຫຼຽນທອງແດງແມ່ນແຂວງບໍລິຄຳໄຊ. ຊາຍຮຸ່ນງາມຄວາມສູງບໍ່ເກີນ 165 ຊັງຕີແມັດ, ຫຼຽນຄຳແມ່ນແຂວງໄຊຍະບູລີ, ຫຼຽນເງິນແມ່ນນະຄອນຫຼວງວຽງຈັນ, ຫຼຽນທອງແມ່ນບໍລິຄຳໄຊ. ຊາຍຮຸ່ນງາມຄວາມສູງບໍ່ເກີນ 170 ຊັງຕີແມັດ, ຫຼຽນຄຳແມ່ນກະຊວງອຸດສາຫະກຳ ແລະ ການຄ້າ, ຫຼຽນເງິນນະຄອນຫຼວງວຽງຈັນ, ຫຼຽນທອງແມ່ນຈຳປາສັກ. ຊາຍຮຸ່ນງາມຄວາມສູງເກີນ 170 ຊັງຕີແມັດ, ຫຼຽນຄຳກະຊວງອຸດສາຫະກຳ ແລະ ການຄ້າ, ຫຼຽນເງິນກະຊວງອຸດສາຫະກຳ ແລະ ການຄ້າ, ຫຼຽນທອງແມ່ນນະຄອນຫຼວງວຽງຈັນ. ສ່ວນແມ່ຍິງຮຸ່ນງາມບໍ່ຈຳກັດ, ຫຼຽນຄຳນະຄອນຫຼວງວຽງຈັນ, ຫຼຽນເງິນກະຊວງອຸດສາຫະກຳ ແລະ ການຄ້າ ແລະ ຫຼຽນທອງແດງແມ່ນແຂວງຈຳປາ. ຫ້ອງການຊາວໜຸ່ມເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຮ່ວມກັບບັນດາຄູອາຈານໂຮງຮຽນພາຍໃນເມືອງ ຈັດພິທີຮັບເອົາມະຫາຊົນກ້າວໜ້າ ເຂົ້າເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ, ເຍົາວະຊົນທັນວາ ແລະ ອະນຸຊົນທັນວາໃໝ່ ປະຈຳປີ 2025 ເຊິ່ງຈັດຂຶ້ນໃນວັນທີ 21 ພະຈິກ ຢູ່ສຳນັກງານປົກຄອງເມືອງຫາດຊາຍຟອງ, ໂດຍມີທ່ານ ບົວໄສ ລຸນນະວົງສາ ປະທານກວດກາພັກລັດເມືອງຫາດຊາຍຟອງ, ຜູ້ຊີ້ນຳວຽກງານພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນ, ທ່ານນາງ ວິຍະດາ ພົມພັນ ຮອງເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ, ທ່ານ ບຸນລ້ຽມ ແກ້ວດວງສີ ເລຂາຄະນະບໍລິຫານງານຊາວໜຸ່ມເມືອງຫາດຊາຍຟອງ. ໃນພິທີດັ່ງກ່າວ, ຄະນະນຳເມືອງກໍໄດ້ນຳພາສະມາຊິກຊາວໜຸ່ມເຍົາວະຊົນ ແລະ ອະນຸຊົນທັນວາ ເຂົ້າຮ່ວມໃນພິທີວາງກະຕ່າດອກໄມ້ ຢູ່ຕໍ່ໜ້າຮູບປັ້ນອະນຸສອນຂອງປະທານໄກສອນ ພົມວິຫານ ເພື່ອເປັນການລຳລຶກລະນຶກເຖິງຄຸນງາມຄວາມດີ, ສະແດງຄວາມກະຕັນຍູຮູ້ບຸນຄຸນຕໍ່ທ່ານຜູ້ນຳທີ່ເສຍສະຫຼະເພື່ອປະເທດຊາດ. ໃນພິທີຍັງໄດ້ຜ່ານຂໍ້ຕົກລົງຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ເມືອງຫາດຊາຍຟອງ ວ່າດ້ວຍການອະນຸມັດຮັບເອົາມະຫາຊົນກ້າວໜ້າ ເຂົ້າເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ, ເຍົາວະຊົນທັນວາ ແລະ ອະນຸຊົນທັນວາໃໝ່, ໂດຍອີງໃສ່ກົດລະບຽບຂອງຄະນະຊາວໜຸ່ມ ແລະ ກົດລະບຽບຂອງການຈັດຕັ້ງເຍົາວະຊົນ, ການສະເໜີຂອງຄະນະຮັບຜິດຊອບວຽກງານຊາວໜຸ່ມເຍົາວະຊົນທັນວາ ແລະ ອະນຸຊົນໃນຈຳນວນ 36 ໂຮງຮຽນຂອງເມືອງຫາດຊາຍຟອງ, ເລຂາຄະນະບໍລິຫານງານຊາວໜຸ່ມເມືອງຫາດຊາຍຟອງ ຕົກລົງເຫັນດີອະນຸມັດຮັບເອົາມະຫາຊົນກ້າວໜ້າ ເຂົ້າເປັນສະມາຊິກຊາວໜຸ່ມເຍົາວະຊົນທັນວາ ແລະ ອະນຸຊົນ ໃນຈຳນວນທັງໝົດ 2,997 ຄົນ. ໃນນັ້ນມີມະຫາຊົນກ້າວໜ້າເຂົ້າເປັນສະມາຊິກຊາວໜຸ່ມ ຈຳນວນ 662 ຄົນ, ມະຫາຊົນກ້າວໜ້າເຂົ້າເປັນສະມາຊິກເຍົາວະຊົນທັນວາຈຳນວນ 1,196 ຄົນ ແລະ ມະຫາຊົນກ້າວໜ້າເປັນສະມາຊິກອະນຸຊົນຈຳນວນ 1,139 ຄົນ. ພ້ອມນີ້ ທ່ານ ບົວໄສ ລຸນນະວົງສາ ກໍໄດ້ໂອ້ລົມ ແລະ ສະແດງຄວາມຍ້ອງຍໍຊົມເຊີຍຕໍ່ມະຫາຊົນກ້າວໜ້າ ທີ່ໄດ້ຮັບເຂົ້າເປັນສະມາຊິກຊາວໜຸ່ມເຍົາວະຊົນທັນວາ ແລະ ອະນຸຊົນໃໝ່ປີ 2025 ແລະ ຈົ່ງໄດ້ພ້ອມກັນຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ໃຫ້ກາຍເປັນນັກຮຽນດີຮຽນເກັ່ງ, ເປັນຄົນຄ້ຳຮູ້ຂອງຄອບຄົວ, ເປັນຄົນດີຂອງສັງຄົມ ແລະ ກາຍເປັນໜໍ່ແໜງອະນາຄົດຂອງຊາດ ເພື່ອປະກອບສ່ວນເຂົ້າໃນການພັດທະນານະຄອນຫຼວງວຽງຈັນ ກໍຄືເມືອງຫາດຊາຍຟອງໃນຕໍ່ໜ້າ ໃຫ້ມີຄວາມສີວິໄລ ແລະ ທັນສະໄໝ. ພ້ອມກັນນັ້ນ, ຊາວໜຸ່ມເຍົາວະຊົນ ແລະ ອະນຸຊົນໃໝ່ ຈົ່ງພ້ອມກັນເອົາໃຈໃສ່ປະຕິບັດໃຫ້ໄດ້ເນື້ອໃນຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມ ແລະ ຄຳສອນຂອງທ່ານຜູ້ນຳ ຫົກຮັກສາມຊັງ ຄື ຮັກປະເທດຊາດ, ຮັກທ່ານຜູ້ນຳ, ຮັກການຮຽນ, ຮັກການອອກແຮງງານ, ຮັກຄວາມສະອາດ, ຮັກຄວາມສາມັກຄີ ແລະ ຊັງຄວາມກຽດຄ້ານ, ຊັງຄວາມເປື້ອນເປິ, ຊັງສັດຕູຂອງຊາດ ແລະ ທີ່ສຳຄັນແມ່ນຕ້ອງເອົາໃຈໃສ່ປະຕິບັດໃຫ້ໄດ້ເນື້ອໃນຂໍ້ແຂ່ງຂັນສາມດີສີ່ຮູ້ຂອງເຍົາວະຊົນທັນວາ. ພິທີຈັດຂຶ້ນໃນວັນທີ 19 ພະຈິກ 2025 ຢູ່ທີ່ບ້ານໂນນສົມບູນ ເມືອງບໍລິຄັນ ແຂວງບໍລິຄຳໄຊ ໄດ້ຈັດພິທີເປີດໂຄງການກໍ່ສ້າງວິທະຍາໄລສັນຕິບານພາກກາງທີ່ແຂວງບໍລິຄຳໄຊ ໂດຍການເປັນປະທານຂອງພົນຈັດຕະວາ ກົງຈັນ ໄຊປັນຍາ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງບໍລິຄຳໄຊ, ເຂົ້າຮ່ວມພິທີໂດຍພັນເອກ ສຸວັນທອງ ໄຄຍະວົງ ຫົວໜ້າກົມກວດກາ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ, ມີທ່ານ ໄມທອງ ແກ້ວວຽງຄຳ ຮອງປະທານຄະນະກຳມະການປົກຄອງເມືອງບໍລິຄັນ, ທ່ານ ຄຳພູ ພົມວິໄລ ຮອງປະທານບໍລິສັດ EPS ຈຳກັດຜູ້ດຽວ ຜູ້ຮັບເໝົາກໍ່ສ້າງ, ມີຫົວໜ້າຄະນະຫ້ອງ, ກອງພັນປ້ອງກັນເຄື່ອນທີ່, ໂຮງຮຽນປ້ອງກັນຄວາມສະຫງົບຊັ້ນຕົ້ນ, ຄ້າຍຄຸມຂັງດັດສ້າງ, ກອງບັນຊາການປ້ອງກັນຄວາມສະຫງົບເມືອງ, ຂະແໜງການພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການກໍ່ສ້າງວິທະຍາໄລສັນຕິບານພາກກາງທີ່ແຂວງບໍລິຄຳໄຊ ໂດຍປະຕິບັດຕາມແຜນການຂອງກະຊວງປ້ອງກັນຄວາມສະຫງົບ ແລະ ແຈ້ງການອະນຸມັດງົບປະມານໂຄງການກໍ່ສ້າງວິທະຍາໄລສັນຕິບານພາກກາງ ກະຊວງປ້ອງກັນຄວາມສະຫງົບ ສະບັບເລກທີ 2409/ປກສ ລົງວັນທີ 28 ສິງຫາ 2025.